ໃນຄລິບນີ້ເຮົາຈະມາສອນວາງແຜນການເທຣດລາຍວັນສຳລັບມືໃໝ່ ຫຼືວ່າມືເກົ່າທີ່ບໍ່ຮູ້ການວາງແຜນການເທຣດລາຍວັນ ກໍສາມາດເບິ່ງໄດ້ຄືກັນເນາະ. ສຳລັບຜູ້ໃດທີ່ບໍ່ຮູ້ວ່າມື້ໜຶ່ງເຮົາຈະໃຊ້ທຶນເທົ່າໃດ, ບໍລິຫານທຶນແນວໃດ ແລະ ເທຣດຈັກຮອບຕໍ່ມື້ດີ, ຖ້າວ່າໃຜບໍ່ທັນຮູ້ພວກນີ້ ສາມາດເບິ່ງນຳກັນໄດ້ຢູ່ໃນຄລິບນີ້ເນາະ. ດຽວເຮົາມາເລີ່ມຕົ້ນກັນເລີຍ. ຂັ້ນຕອນທີໜຶ່ງ ເຮົາມາເບິ່ງທີ່ຕົ້ນທຶນ, ເຮົາຈະໃຊ້ທຶນເທົ່າໃດດີຕໍ່ຮອບ ຫຼືວ່າຕໍ່ມື້ເນາະ, ເຮົາຈະໃຊ້ທຶນເທົ່າໃດ. ເວົ້າເລື່ອງຕົ້ນທຶນນີ້ບໍ່ໄດ້ຈຳກັດເນາະ ວ່າເຮົາຈະໃຊ້ຕົ້ນທຶນເທົ່າໃດເນາະ, ເຮົາຈະໃຊ້ 5 ຫຼຽນ, 10 ຫຼຽນ, 50 ຫຼຽນ ຫຼືວ່າ 100 ຫຼຽນກໍໄດ້. ເພາະວ່າຫຍັງ? ຕົ້ນທຶນຂອງເຮົາມັນບໍ່ຄືກັນ ແລະ ການຍອມຮັບຄວາມສ່ຽງຂອງເຮົາມັນບໍ່ຄືກັນ. ບາງຄົນຍອມຮັບຄວາມສ່ຽງໄດ້ 5 ຫຼຽນ, ບາງຄົນຍອມຮັບຄວາມສ່ຽງໄດ້ເປັນ 100 ຫຼຽນກໍມີ. ອັນນີ້ເວົ້າເລື່ອງຂອງຕົ້ນທຶນ, ເຮົາສາມາດໃຊ້ຕົ້ນທຶນເທົ່າໃດກໍໄດ້, ຂໍພຽງແຕ່ເປັນຕົ້ນທຶນທີ່ເຮົາຍອມຮັບຄວາມສ່ຽງໄດ້ ແລະ ທຶນທີ່ສາມາດເສຍໄດ້. ອັນນີ້ເວົ້າເລື່ອງຂອງຕົ້ນທຶນ, ເຮົາຈະໃຊ້ 5 ຫຼຽນ, 10 ຫຼຽນ ແລ້ວແຕ່ເຮົາເລີຍ. ແລ້ວບາດນີ້ມາເບິ່ງທີ່ເຮົາຈະບໍລິຫານທຶນແນວໃດໃນຕົ້ນທຶນທີ່ເຮົາມີເນາະ. ເວົ້າເລື່ອງຂອງການບໍລິຫານທຶນເລີຍ. ໜຶ່ງ ຄືເຮົາຕ້ອງຮູ້ຈຸດ SL ແລະ ຈຸດ TP. SL ແມ່ນຫຍັງ? SL ແມ່ນຈຸດຂາດທຶນ ແລະ TP ແມ່ນຈຸດເກັບກຳໄລ. ຂາດທຶນຕໍ່ຮອບແມ່ນ 50%, ເກັບກຳໄລຕໍ່ຮອບແມ່ນ 30%. ແລ້ວແຕ່ເຮົາວ່າເຮົາຍອມຮັບຄວາມສ່ຽງໄດ້ເທົ່າໃດ. ຍົກຕົວຢ່າງ ເຮົາມີຕົ້ນທຶນຢູ່ 5 ຫຼຽນ, ເຮົາມີຕົ້ນທຶນຢູ່ 5 ຫຼຽນ, ໃນຮອບນັ້ນເຮົາເຂົ້າໄປເທຣດ, ເຮົາຕ້ອງຕັ້ງເປົ້າໄວ້ຢູ່ທີ່ 50%, ຈຸດຂາດທຶນ 50%. ຂາດທຶນ 50% ແມ່ນເທົ່າໃດ? ຂາດທຶນ 50% ຂອງ 5 ຫຼຽນແມ່ນ 2.5. ຖ້າວ່າເຮົາເທຣດເສຍ 2.5 ປຶບ, ຈົ່ງ 2.5 ໄວ້ເທຣດຮອບຕໍ່ໄປ. ສະແດງວ່າເຮົາຈະມີໂອກາດເຂົ້າຕະຫຼາດຢູ່ສອງຮອບ, ເຂົ້າໄປເທຣດຢູ່ສອງຮອບ. ຖ້າວ່າເຮົາເທຣດເສຍ 100% ເລີຍ, ບໍ່ມີຈຸດ SL, ເທຣດເສຍ 100% ເລີຍ, ສະແດງວ່າເຮົາມີໂອກາດເຂົ້າຕະຫຼາດພຽງແຕ່ຄັ້ງດຽວ. ອັນນີ້ຄືເວົ້າເລື່ອງຂອງການບໍລິຫານທຶນເນາະ ແລະ ເກັງກຳໄລ 30% ຕໍ່ຮອບ. ເປັນຫຍັງຄືໃຫ້ແຕ່ 30%? ເປັນຫຍັງຄືບໍ່ໃຫ້ 100%? ຖ້າວ່າເຮົາເກັບ 100% ເລີຍຕໍ່ຮອບ, ສະແດງວ່າຕົ້ນທຶນຂອງເຮົາຕ້ອງຍອມຮັບຄວາມສ່ຽງໃຫ້ໄດ້ທັງເບິດ. ໃນທາງຄວາມເປັນຈິງ, ຕົ້ນທຶນ 5 ຫຼຽນ ມັນສາມາດເກັບໄດ້ຮອດ 5 ຫຼຽນ ຫຼືວ່າ 10 ຫຼຽນ ຫຼືວ່າເທົ່າໃດກໍໄດ້ເນາະ, ແຕ່ວ່າເປັນຫຍັງຄືໃຫ້ແຕ່ 30%? ເພາະວ່າເຮົາຈະໄດ້ເຊບຕົ້ນທຶນຂອງເຮົານຳເນາະ. ຖ້າວ່າເຮົາຈະໄປເກັບ 100% ເລີຍ, TP 100% ເລີຍ, ສະແດງວ່າຕົ້ນທຶນ 5 ຫຼຽນຂອງເຮົາຕ້ອງຍອມຮັບຄວາມສ່ຽງໃຫ້ໄດ້ ແລະ ໂອກາດມັນຈະໜ້ອຍລົງໄປຕາມກັນເນາະ. ອັນນີ້ຄືເວົ້າເລື່ອງຂອງການຕັ້ງຈຸດເກັງກຳໄລ ແລະ ຕັ້ງຈຸດ stop loss ເນາະ. ແລ້ວກະ 10 ຫຼຽນ ຕັ້ງເປົ້າຂາດທຶນຢູ່ທີ່ 50%, 50% ຂອງ 10 ຫຼຽນຢູ່ທີ່ 5 ຫຼຽນ. ຖ້າວ່າເທຣດເສຍ 5 ຫຼຽນ ຢຸດ ແລ້ວຈົ່ງ 5 ຫຼຽນໄວ້ເທຣດໃນຮອບຕໍ່ໄປ. ອັນນີ້ຄືເວົ້າເລື່ອງຂອງຈຸດຂາດທຶນ ແລະ ເກັບກຳໄລຢູ່ທີ່ 30% ຂອງ 10 ຫຼຽນ ປະມານ 3-4 ຫຼຽນ ປະມານນີ້ເນາະ, ເກັບຕໍ່ຮອບ 3-4 ຫຼຽນ. ອັນນີ້ຄືເວົ້າເລື່ອງຂອງການເກັບກຳໄລ. ຖ້າວ່າງົບ 10 ຫຼຽນ ເຮົາບໍ່ມີຈຸດຂາດທຶນເລີຍ, ເຮົາເທຣດເສຍ 100%, ສະແດງວ່າເຮົາມີໂອກາດເຂົ້າຕະຫຼາດພຽງແຕ່ໜຶ່ງຄັ້ງໃນງົບ 10 ຫຼຽນ. ເຮົາຈະມີໂອກາດຮອບດຽວ. ຖ້າວ່າໃນຮອບນັ້ນເຮົາເຂົ້າໄປແລ້ວຕະຫຼາດກໍບໍ່ງາມອີກ, ເຮົາຝືນເທຣດໃຫ້ເສຍຮອດ 100% ຫຼືວ່າ 10 ຫຼຽນເລີຍ, ມັນຈະມີໂອກາດພຽງແຕ່ຮອບດຽວ. ຖ້າວ່າຮອບນັ້ນເຮົາເຂົ້າໄປຕະຫຼາດບໍ່ງາມ, ເຮົາຕັ້ງເປົ້າຂາດທຶນໄວ້ 50% ແລ້ວຮອບຕໍ່ໄປເຮົາເຂົ້າຕະຫຼາດ ໄປເຫັນຕະຫຼາດງາມເຂົ້າກັບເທັກນິກຂອງເຮົາ, ເຮົາສາມາດເທຣດເອົາຕົ້ນທຶນ ແລະ ບວກກຳໄລກັບຄືນມາໄດ້. ອັນນີ້ຂໍ້ດີຂອງການຕັ້ງເປົ້າເກັບກຳໄລ ແລະ ຂາດທຶນເນາະ. ບາດນີ້ມາເບິ່ງງົບ 50 ຫຼຽນເນາະ. ງົບ 50 ຫຼຽນກໍຕ້ອງຕັ້ງເປົ້າ 50% ແລະ 30% ຄືກັນ ແລະ ງົບ 100 ຫຼຽນກໍຕ້ອງຕັ້ງ 50% ແລະ 30% ຄືກັນ. ເພາະວ່າຫຍັງຈັ່ງໃຫ້ຕັ້ງ 50 ແລະ 30? ເພາະວ່າເຮົາຈະໄດ້ມີຈຸດທີ່ວ່າເພີ່ມໂອກາດໃຫ້ກັບຕົນເອງເນາະ, ເພີ່ມໂອກາດໃຫ້ກັບຕົນເອງ. ຖ້າວ່າເຮົາເທຣດເສຍ 100% ຄືທີ່ຂ້ອຍເວົ້າຫັ້ນແຫຼະ, ເຮົາຈະມີໂອກາດຮອບດຽວ. ທຸກຄັ້ງເຮົາຕ້ອງໄດ້ມີການວາງເປົ້າ SL ເພື່ອທີ່ເຮົາຈະໄດ້ມີໂອກາດໃຫ້ກັບຕົນເອງຫຼາຍຮອບເນາະ. ອັນນີ້ຄືເວົ້າເລື່ອງຂອງການຕັ້ງເປົ້າ SL ແລະ TP, ຕັ້ງຈຸດຂາດທຶນ ແລະ ເກັບກຳໄລເນາະ. ຖ້າວ່າເຮົາຕັ້ງຈຸດຂາດທຶນ ແລະ ເກັບກຳໄລເປັນແລ້ວ ໃນຮອບນັ້ນ ແລະ ໃນຕົ້ນທຶນຂອງເຮົາທີ່ເຮົາມີ, ເຮົາຕັ້ງເປົ້າ SL ແລະ ເກັບກຳໄລເປັນແລ້ວ, ການບໍລິຫານທຶນມັນຈະອອກມາເອງ. ເຮົາຈະຄິດໄດ້ເອງວ່າເຮົາຈະເລີ່ມຕົ້ນທີ່ອໍເດີລະເທົ່າໃດ ແລະ ເຮົາພະຍາຍາມເພີ່ມໂອກາດໃຫ້ກັບຕົນເອງໃຫ້ໄດ້ຢູ່ສາມອໍເດີໃນການເຂົ້າເທຣດຮອບນັ້ນເນາະ. ຖ້າວ່າໃຜບໍລິຫານທຶນບໍ່ເປັນເນາະ ແຊັດມາຫາຂ້ອຍ ດຽວຂ້ອຍຈະສົ່ງຕາຕະລາງໃຫ້. ຂ້ອຍຈະບໍ່ໄດ້ເອົາຕາຕະລາງມາອະທິບາຍຢູ່ໃນຄລິບນີ້ ດຽວຄລິບມັນຈະຍາວເກີນໄປເນາະ. ຖ້າວ່າໃຜບໍລິຫານທຶນບໍ່ເປັນເນາະ ແຊັດຫາຂ້ອຍ ຂ້ອຍຈະສົ່ງຕາຕະລາງໃຫ້ ມີຕາຕະລາງໃຫ້ເບິ່ງເນາະ. ອັນນີ້ຄືເວົ້າເລື່ອງຂອງການຕັ້ງເປົ້າຂາດທຶນ ແລະ ເກັບກຳໄລ. ເລື່ອງການບໍລິຫານທຶນແມ່ນມັນຈະມາເອງ ແຕ່ຈັ່ງໃດກໍຕາມ ຂໍແຕ່ເພີ່ມໂອກາດໃຫ້ກັບຕົນເອງໃຫ້ໄດ້ສາມອໍເດີໃນການເຂົ້າເທຣດຮອບນັ້ນ. ພະຍາຍາມຄູນເງິນໃຫ້ໄດ້ສາມອໍເດີເນາະ. ຄູນເງິນແນວໃດກໍໄດ້ເນາະ ວ່າແຕ່ບໍ່ໃຫ້ມັນໂອເວີເກີນໄປ ພາດ 2 ຫຼຽນໄປ 4 ພາດ 4 ໄປ 8 ປະມານນີ້ເນາະ. ຄູນເງິນ ຄູນທົບຕົ້ນໄປແນວນີ້ເນາະ ຫຼືວ່າພາດ 5 ໄປ 10 ພາດ 10 ໄປ 20. ອັນນີ້ເວົ້າເລື່ອງຂອງການເດີນເງິນເນາະ. ແລ້ວການຕັ້ງເປົ້າ TP SL ເນີ້ຍ ໜ້າຈະເຂົ້າໃຈເນາະ ໜ້າຈະເຂົ້າໃຈກັນແລ້ວເນາະ. ແລ້ວກະການບໍລິຫານທຶນແມ່ນເຮົາຈະສົ່ງໃຫ້ສ່ວນຕົວເນາະ. ແລ້ວມາເບິ່ງໂຕທີສາມ ໂຕທີສາມນັ້ນກໍຄືການເທຣດເນາະ. ເຮົາຈະເທຣດຈັກຮອບຕໍ່ມື້ດີ? ເຮົາຈະເທຣດ 24 ຊົ່ວໂມງຕໍ່ຮອບເລີຍບໍ່? ແມ່ນເນາະ ການເທຣດນະ ມັນສາມາດເຂົ້າເທຣດໄດ້ 24 ຊົ່ວໂມງຕໍ່ມື້ເລີຍ. ແຕ່ວ່າເຮົາຈະເຂົ້າເທຣດ 24 ຊົ່ວໂມງເລີຍບໍ່? ບໍ່ແນະນຳເນາະ ເພາະວ່າມັນຈະເສຍວຽກເສຍການເສຍງານຂອງເຮົາ ແລະ ບໍ່ມີເວລາອື່ນເນາະ. ສະນັ້ນແລ້ວ ເຮົາຕ້ອງແບ່ງເວລາໃຫ້ຊັດເຈນ ເຂົ້າເທຣດຕາມເວລາວ່າງກໍໄດ້. ມື້ໜຶ່ງເຮົາວ່າງຈັກຮອບ ເຊົ້າ ສວຍ ແລງ ແລ້ວແຕ່ເຮົາວ່າເຮົາວ່າງຈັກຮອບ ແຕ່ຕ້ອງເຮັດໃຫ້ສະໝ່ຳສະເໝີ. ສົມມຸດວ່າ ຍົກຕົວຢ່າງຄົນປົກກະຕິເລີຍ ວ່າງເຊົ້າ ສວຍ ແລງຕໍ່ຮອບ. ຕື່ນເຊົ້າມາ ກ່ອນຈະກິນເຂົ້າ ຫຼືວ່າຫຼັງກິນເຂົ້າແລ້ວ ເວລາພັກຜ່ອນຂອງເຮົາຕອນເຊົ້າເນາະ ເຮົາເຂົ້າເທຣດປະມານ 5 ນາທີ 10 ນາທີ ເວລາພັກຜ່ອນຂອງເຮົາ ໄດ້ກຳໄລ ຫຼື ຂາດທຶນ ຫຼືວ່າບໍ່ເທຣດກໍໄດ້ ເຂົ້າໄປຈອບເບິ່ງຕະຫຼາດ. ຖ້າວ່າມັນບໍ່ງາມ ເຮົາກໍບໍ່ເທຣດ ຖ້າວ່າມັນງາມ ເຮົາກໍເຂົ້າຈັກສີ່ຫ້າອໍເດີ. ອັນນີ້ຄືຮອບເຊົ້າເນາະ. ຖ້າວ່າເຂົ້າເທຣດສີ່ຫ້າອໍເດີ ໄດ້ກຳໄລ 30% ແລ້ວເຮົາກໍຢຸດ. ແລ້ວຮອບສວຍ ພັກສວຍເນາະ ພັກກິນເຂົ້າສວຍ ມີເວລາວ່າງເຂົ້າໄປເທຣດ ໄດ້ປະມານສີ່ຫ້າອໍເດີ ເຮົາກໍຢຸດ ໃຊ້ເວລາກັບຢ່າງອື່ນເນາະ. ແລ້ວຮອບແລງເລີກວຽກກິນເຂົ້າແລ້ວ ເຮົາກໍເຂົ້າໄປເທຣດໄດ້ອີກ. ອັນນີ້ເວົ້າເລື່ອງຂອງຄົນປົກກະຕິສາມາດເຂົ້າເທຣດເຊົ້າ ສວຍ ແລງ ເທຣດໄດ້ສາມຮອບຕໍ່ມື້ກໍໄດ້ ຫຼືວ່າມີເວລາວ່າງຈັກຮອບຕໍ່ມື້ສາມາດເຂົ້າເທຣດໄດ້ ແຕ່ວ່າບໍ່ໃຫ້ເທຣດ 24 ຊົ່ວໂມງ. ສົມມຸດວ່າມື້ໜຶ່ງເຮົາມີເວລາວ່າງຢູ່ເຊົ້າ ສວຍ ແລງ ມີເວລາວ່າງຢູ່ເຊົ້າ ສວຍ ແລງເນາະ ຮອບເຊົ້າເຮົາເກັບຢູ່ 30% ຮອບສວຍເຮົາເກັບອີກ 30% ຮອບແລງເຮົາເກັບອີກ 30% ສະແດງວ່າມື້ນັ້ນເຮົາໄດ້ກຳໄລ 90%. 90% ຂອງ 100 ຫຼຽນແມ່ນ ໂອ້ຍ 90 ຫຼຽນເນາະ. ໂອ້ ກໍໄດ້ຫຼາຍແລ້ວເນາະ. ສົມມຸດວ່າເຮົາໃສ່ທຶນ 100 ຫຼຽນ ຖ້າວ່າ 5 ຫຼຽນ 10 ຫຼຽນ ກໍໄລ່ຕາມນັ້ນເລີຍເນາະ. ອັນນີ້ເວົ້າເລື່ອງຂອງເປີເຊັນເນາະ. ເຮົາຕ້ອງເກັບປະມານ 30% ຕໍ່ຮອບ ແຕ່ວ່າຢ່າລືມຕັ້ງເປົ້າ SL ນຳ. ສະຫຼຸບງ່າຍໆ ການວາງແຜນຕໍ່ມື້ແມ່ນ ໜຶ່ງ ຄືເຮົາຕ້ອງຄຳນວນຕົ້ນທຶນວ່າເຮົາມີຕົ້ນທຶນເທົ່າໃດ, ສອງ ເຮົາມາວາງເປົ້າ TP SL ແລະກະການບໍລິຫານທຶນ, ສາມ ເຮົາຕ້ອງວາງແຜນການເຂົ້າເທຣດຕໍ່ຮອບໃນມື້ນັ້ນໃຫ້ຊັດເຈນເນາະ ວ່າເຮົາຈະເຂົ້າເທຣດຈັກຮອບຕໍ່ມື້ ແລະເຮົາຕ້ອງເຮັດໃຫ້ມັນສະໝ່ຳສະເໝີ ເຮັດໃຫ້ມັນເປັນລະບົບເນາະ ເຮົາຈຶ່ງຈະມີກຳໄລກັບມັນ ສ້າງວິໄນໃຫ້ກັບຕົນເອງເນາະ. ສຳລັບຄລິບນີ້ກໍຈະມີປະມານນີ້ ໄວ້ເຈີກັນໃນຄລິບຕໍ່ໄປ.